ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະມາເຮັດເມນູງ່າຍໆທີ່ຫາກິນໄດ້ຕາມທຸກຄົວເຮືອນເນາະ. ເຊິ່ງແມ່ແກ້ວເຊື່ອວ່າຖ້າຜູ້ໃດເປັນຄົນລາວເນາະ 90% ຈະຕ້ອງມີປາແດກນີ້ແຫຼະເນາະ ໄວ້ຕິດເຮືອນຕິດຊານແນ່ນອນເລີຍ. ວ່າອາຫານລາວສ່ວນໃຫຍ່ຈະໃຊ້ເຄື່ອງປຸງທີ່ເປັນປາແດກນີ້ເປັນຫຼັກ, ໂດຍສະເພາະກໍແມ່ນຈຳພວກເມນູຕຳ ຫຼື ເມນູເອາະ ເມນູອ່ອມ, ບໍ່ວ່າຈະເປັນແກງໜໍ່ໄມ້ ໜໍ່ນາງ, ປົ່ນປູ ປົ່ນປາ ແລະກະອີກຫຼາຍໆເມນູ. ແລະສຳລັບມື້ນີ້ເນາະ ແມ່ແກ້ວກໍຈະນຳເອົາປາແດກນີ້ແຫຼະມາເຮັດແຈ່ວ. ແລະສຳລັບໃນການເຮັດເມນູນີ້ເນາະ ກໍຈະງ່າຍໆ ບໍ່ມີຫຍັງຫຍຸ້ງຍາກເລີຍ. ກ່ອນອື່ນເຮົາກໍຈະມາກະກຽມເຄື່ອງທີ່ຈະເຮັດແຈ່ວນີ້ແຫຼະເນາະໄວ້ກ່ອນ. ຫຼັງຈາກຊອກຫາກະກຽມໄວ້ໝົດແລ້ວ ກໍຕັກເອົາປາແດກມາໃສ່ຕອງເພື່ອກຽມຈະຫໍ່ໄປປີ້ງໄຟກ່ອນ. ຖ້າຜູ້ໃດບໍ່ມັກກິນແຈ່ວແບບສຸກເນາະ ກໍສາມາດນຳເອົາໂຕດິບແບບນີ້ໄປຕຳເລີຍກໍໄດ້ຄືກັນ. ແຕ່ສຳລັບມື້ນີ້ແມ່ແກ້ວຈະເຮັດແຈ່ວແບບສຸກເອົາ. ຫຼັງຈາກທີ່ຫໍ່ແລ້ວກໍນຳເອົາໄປປີ້ງໄຟ ໄລຍະທີ່ລໍຖ້າເພື່ອບໍ່ເປັນການເສຍເວລາ ກໍຈະມາກຽມຕຳເຄື່ອງຖ້າ. ນຳເອົາໝາກເຜັດລົງໃສ່ຄົກເນາະ. ສຳລັບໝາກເຜັດກໍຈະໃສ່ທັງໝາກເຜັດແຫ້ງ ແລ້ວກໍໝາກເຜັດສົດ ແລ້ວກໍຊອຍຫົວຂ່າອ່ອນໃສ່ລົງໄປ ຕາມດ້ວຍການຊອຍຫົວສິງໄຄລົງໄປນຳແດ່. ຫຼັງຈາກນັ້ນກໍໃສ່ເຄື່ອງປຸງລົດດ້ວຍແປ້ງນົວ, ສ່ວນເກືອກໍຄືແມ່ແກ້ວບໍ່ໄດ້ໃສ່ລົງໄປຈັກໜ້ອຍເລີຍເນາະ ເພາະວ່າຢູ່ໃນປາແດກມັນຈະມີລົດເຄັມຂອງມັນຢູ່ແລ້ວຫັ້ນນະ. ບາດເຮົາເຮັດແລ້ວຈຶ່ງຊີມເບິ່ງເອົາ ຖ້າມັນຍັງຈາງຢູ່ຈຶ່ງໃສ່ເກືອລົງໄປນຳເນາະ. ແຕ່ເຮັດແຕ່ລະຄັ້ງສ່ວນຫຼາຍກໍບໍ່ຄ່ອຍໄດ້ໃສ່ດອກ ເພາະວ່າເຮັດແຕ່ລະຄັ້ງເວລາມາຊີມເບິ່ງແລ້ວມັນກໍພໍດີແລ້ວຫັ້ນນະ. ຫຼັງຈາກນັ້ນກໍຕຳເຄື່ອງທຸກຢ່າງໃຫ້ແຫຼກລະອຽດປະມານໃດປະມານໜຶ່ງ ພໍກະວ່າປາແດກເລີ່ມສຸກເນາະ ນຳມາແກະຫໍ່ແລ້ວກໍເທລົງໃສ່ໄດ້ເລີຍ. ຫຼັງຈາກທີ່ໃສ່ປາແດກລົງໄປແລ້ວ ກໍຕາມດ້ວຍການໃສ່ມະເຂືອເຄືອ ຫຼືວ່າມະເຂືອສົ້ມລົງໄປນຳແດ່. ບາງຄົນກໍຈະລຶ້ງຮ້ອງວ່າໝາກເລັ່ນນ້ອຍເນາະ ແຕ່ທາງບ້ານແມ່ແກ້ວຈະຮ້ອງວ່າມະເຂືອເຄືອ ຫຼືວ່າມະເຂືອສົ້ມ. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກ. ເວລາຕຳກໍອ້າວລະມັດລະວັງເດີທຸກຄົນ ເພາະວ່າມະເຂືອເຄືອມັນຈະມີນ້ຳຫັ້ນນະ. ຖ້າເຮົາຕຳແຮງ ນ້ຳມັນອາດຈະກະເດັນເຂົ້າຕາໄດ້. ເພາະສະນັ້ນເວລາຕຳກໍພະຍາຍາມໃຊ້ສາກນຽນແບບເບົາໆເອົາເນາະ. ຕຳໄປນຽນໄປ ຄຸກເຄົ້າເຄື່ອງທຸກຢ່າງໃຫ້ມັນເຂົ້າເນື້ອເຂົ້າໃນກັນດີໆ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ. ເວລາຕຳແລ້ວແບບນີ້ແລ້ວກໍຊອກຜັກກັບຫຼາຍໆ ໄດ້ຈຳພວກໝາກເດື່ອກັບໝາກຫຳມີມາກິນກັບແຮ່ງແຊບສຸດເລີຍແຫຼະນີ້ນະ. ເສຍດາຍມື້ນີ້ຫັ້ນແມ່ແກ້ວບໍ່ມີຊ້ຳເນາະ ກໍຊິມີແຕ່ມະເຂືອນີ້ແຫຼະມາກິນກັບນະ. ກິນກັບມະເຂືອອ່ອນໆ ໃໝ່ໆ ກອບໆ ແບບນີ້ກໍແຊບຄືກັນ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍແຈ່ວປາແດກແຊບໆ ນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆ ແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.